ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນ. ຄລິບນີ້ຈະມາເວົ້າກ່ຽວກັບຄົນລາວເຮົາເນາະພີ່ນ້ອງ, ກໍຄືຄົນລາວ ຄົນລາວດ້ວຍກັນນີ້ແຫຼະເນາະ, ກໍຄືເວລາຄົນລາວເຮົານີ້ເນາະ ຫຼືວ່າແຮງງານລາວເນາະ ກັບມາແຕ່ປະເທດໄທ ແລະເວລາມີເລື່ອງເນາະ ມີເລື່ອງກັບຄົນລາວເຮົາຢູ່ໃນປະເທດເນາະ ບໍ່ວ່າຈະເປັນແມ່ຄ້າ ບໍ່ວ່າຈະເປັນໂຊເຟີຂັບລົດເອີຍເນາະພີ່ນ້ອງ, ເຂົາເຈົ້າຈະມັກດ່າຄົນລາວເຮົາວ່າ ເປັນພວກທີ່ໂງ່ ພວກທີ່ໄປເຮັດງານຢູ່ຕ່າງປະເທດເນາະພີ່ນ້ອງເນາະ. ກໍຄືບໍ່ຮູ້ວ່າເຂົາເວົ້າຖືກຫຼືມັນບໍ່ຖືກເນາະພີ່ນ້ອງເນາະ. ກໍຄືຄົນເຮົາເນາະ ຖ້າມີວຽກເຮັດງານທຳ ຫຼືມີເງິນດີໆເນາະ ກໍບໍ່ມີໃຜຢາກທີ່ຈະໄປຕ່າງປະເທດດອກ ແມ່ນບໍ່ພີ່ນ້ອງເນາະ. ແຕ່ວ່າຢູ່ປະເທດລາວເຮົາ ມັນບໍ່ມີທາງເລືອກ ມັນມີງານແຕ່ວ່າເງິນເດືອນໜ້ອຍເນາະພີ່ນ້ອງ, ກໍເຮັດໃຫ້ຄົນລາວ ຫຼືວ່າແຮງງານລາວຫຼາຍໆຄົນທີ່ໄປເຮັດວຽກໃນປະເທດໄທເນາະພີ່ນ້ອງ. ອັນນີ້ກໍຈະມາເວົ້າກ່ຽວກັບອັນນັ້ນເລີຍເນາະພີ່ນ້ອງເນາະ, ກໍຄືຂ້ອຍເຫັນຂ່າວລ່າສຸດຫັ້ນນະພີ່ນ້ອງ, ບໍ່ແມ່ນເຫັນຂ່າວດອກ ເຫັນໃນສື່ໂຊຊຽວນີ້ແຫຼະ ເຂົາເອົາລົງກັນເນາະພີ່ນ້ອງ. ກໍຄືມີຄົນລາວຄົນໜຶ່ງເນາະພີ່ນ້ອງເນາະ, ກໍຄືອີ່ຫຍັງວ່າ ເຂົາເວົ້າວ່າ ແມ່ຄ້າຂາຍຊິມກັບຄົນແຮງງານມາແຕ່ໄທນີ້ແຫຼະເນາະພີ່ນ້ອງ, ກໍຄືໄປຊື້ອີ່ຫຍັງ ໄປຊື້ຊິມເນາະ 150 ບາດເນາະ. ຕອນຄຸຍກັນກໍຄືຊິແບບ 150 ບາດນີ້ກໍຄືຄິດຊິວ່າເນັດໜ້າຈະໄດ້ເຖິງເດືອນເນາະພີ່ນ້ອງ, ແຕ່ຈິງໆແລ້ວ 150 ບາດ ເພາະວ່າໄດ້ບໍ່ເຖິງເດືອນເນາະ, ໄດ້ປະມານອາທິດໜຶ່ງບໍ ຫຼື 7 ມື້ນີ້ແຫຼະເນາະ. ກໍເລີຍມີບັນຫາປາກສຽງກັນເນາະພີ່ນ້ອງ, ຖຽງກັນ ຖຽງກັນ ແລ້ວບາດນີ້ກໍຄືແມ່ຄ້າຄົນນັ້ນກໍບໍ່ພໍໃຈເນາະພີ່ນ້ອງ, ກໍໄປດ່າລູກຄ້າຄົນລາວຄືກັນນີ້ແຫຼະ, ດ່າຫຼອນໝົດເນາະ, ດ່າໂນ່ນນີ້ນັ້ນເນາະ, ກໍຄືໜ້າໂງ່ເອີຍ ເປັນຂີ້ຂ້າຄົນໄທເອີຍ ຫຍັງປະມານນີ້ເນາະພີ່ນ້ອງເນາະ. ກໍຄືຄົນລາວຈະມັກເຈີເວລາມີເລື່ອງກັບຄົນລາວດ້ວຍກັນແລ້ວ ຄົນລາວທີ່ຢູ່ໃນປະເທດຈະມັກດ່າວ່າ ພວກຄົນລາວທີ່ໄປເຮັດງານໃນປະເທດໄທ ພວກເປັນຂີ້ຂ້າຄົນໄທ ພວກເປັນຂີ້ຂ້າອີ່ຫຍັງ ຂີ້ຂ້າໄທ ຫຍັງປະມານນີ້ເນາະພີ່ນ້ອງ. ແລ້ວກໍຄືພວກແຮງງານ ພວກບໍ່ມີສະໝອງ ພວກໂງ່ໂນ່ນນີ້ນັ້ນຫັ້ນແຫຼະເນາະພີ່ນ້ອງ, ກໍຄືຈະປະມານນີ້ຫັ້ນແຫຼະ. ກໍເລີຍເກີດຕັ້ງຄຳຖາມເນາະພີ່ນ້ອງ, ຂ້ອຍກໍເຄີຍເຈີນະ ແຕ່ວ່າບໍ່ເຄີຍໂດນ, ແຕ່ໃນຄອມເມັນກໍຊິເຫັນຢູ່ທີ່ເຂົາດ່າວ່າຂີ້ຂ້າໄທນະພີ່ນ້ອງ, ແຕ່ວ່າໃນຊີວິດຈິງກໍບໍ່ເຄີຍເຈີ, ແຕ່ວ່າຈະມັກໂດນເອົາປຽບນະພີ່ນ້ອງເນາະ, ໂດນເອົາປຽບນີ້ຈະຫຼາຍເນາະ. ຄົນລາວ 100 ເປີເຊັນນັ້ນແຫຼະ ຂ້ອຍຈະເວົ້າຈັ່ງຊີ້ຊະເນາະ, 99 ເປີເຊັນນະພີ່ນ້ອງ, ຈັ່ງຊີ້ຊະ 90 ເປີເຊັນຊະເນາະ, ອີກ 1 ເປີເຊັນ 99 ເປີເຊັນເນາະ, ອີກ 1 ເປີເຊັນນະອາດຈະບໍ່ໂດນເນາະ. ກໍຄືເວລາຄົນລາວເຮົາມາແຕ່ປະເທດໄທນະພີ່ນ້ອງ ຈະມັກໂດນເອົາປຽບ, ບໍ່ວ່າຈະເປັນຄ່າລົດເອີຍ ຄ່າລົດນະພີ່ນ້ອງ, ຄ່າຊື້ຂອງໂນ່ນນີ້ນັ້ນເນາະ. ແຕ່ຖ້າເຮົາເຫັນ ເຂົານີ້ເຫັນເຮົາມາແຕ່ປະເທດໄທເນາະພີ່ນ້ອງ, ຄົນລາວນີ້ນະ ບໍ່ວ່າຈະເປັນລົດໂດຍສານ ບໍ່ວ່າຈະເປັນອີ່ຫຍັງກະຢ່ານະພີ່ນ້ອງ, ເຂົາຈະມັກຂາຍໃຫ້ລາຄາສູງເນາະພີ່ນ້ອງເນາະ. ລົດກໍຄືກັນ ມັກຄິດລາຄາສູງກວ່າຄົນປົກກະຕິເນາະພີ່ນ້ອງ. ສົມມຸດຄົນທີ່ເຂົາໄປເຂົາມາຕະຫຼອດ ເຂົາເຈົ້າຈະຈ່າຍແຄ່ ສົມມຸດປັດຈຸບັນກໍໜ້າຈະເປັນ 100,000 ເນາະພີ່ນ້ອງ, 100,000 ແຕ່ເຂົາຄິດເອົານຳຄົນມາແຕ່ໄທນີ້ຫາ 200,000 ຫຼືວ່າ 500,000 ຂຶ້ນໄປເນາະພີ່ນ້ອງ, 200,000 ເຖິງ 500,000 ເນາະ ແບບນີ້ເນາະ. ກໍຄືຊຸມເຈົ້າຄິດວ່າເຂົາບໍ່ເອົາປຽບແລ້ວ ຊິຄິດວ່າຈັ່ງໃດເນາະພີ່ນ້ອງ? ຈາກເຮົານັ່ງປົກກະຕິກໍ 100,000 ແຕ່ເຂົາເອົານຳເຮົາ 200,000 ເຖິງບວກຄ່າຄອງຫຍັງກໍ 500,000 ແລ້ວ. ໂອ້ໂຫ ມັນກໍກິນປຽບໂພດນະພີ່ນ້ອງ. ກໍຄືຂ້ອຍເຫັນຄົນລາວຫຼາຍຄົນເນາະ, ລ່າສຸດກໍມີທັງຫຍັງກໍບໍ່ຮູ້ວ່າເຈົ້າໜ້າທີ່ແທ້ຫຼືປອມກໍບໍ່ຮູ້ນະພີ່ນ້ອງ. ຂະໜາດໄປຮອດຕະຫຼາດສະຫວັນໄຊແລ້ວເນາະ ຍັງໄປເສຍເງິນໃຫ້ກັບຄົນອ້າງນະພີ່ນ້ອງ, ອັນນີ້ກໍບໍ່ຮູ້ດອກ, ຄົນອ້າງວ່າເປັນເຈົ້າໜ້າທີ່ຕຳຫຼວດ ແຕ່ໄປຕວດບັດນະພີ່ນ້ອງ. ໂອ້ໂຫ ກັບໄປປະເທດຕົວເອງຍັງຖືກຕວດບັດເນາະພີ່ນ້ອງ. ໂອ້ເນາະ ເຫັນແລ້ວກໍຫົດຫູ່ໃຈເນາະພີ່ນ້ອງເນາະ. ຄົນລາວກັບປະເທດລາວ ໂດນຕຳຫຼວດລາວຕວດຫາພາສປອດ ຕວດຫາເອກະສານເນາະພີ່ນ້ອງ ຕ່າງໆເນາະ. ແຕ່ຖ້າບໍ່ມີເອກະສານຕ່າງໆ ຈະໂດນປັບເງິນເນາະພີ່ນ້ອງ. ບາງຄົນກໍ 3,000 ບາງຄົນກໍ 1,500 ບາງຄົນກໍ 2,000 ເນາະພີ່ນ້ອງ. ໂອ້ໂຫ ຄົນລາວເຮັດຄົນລາວເນາະ. ກໍຄືຄົນລາວທີ່ມາເຮັດງານໃນປະເທດໄທນີ້ ຄືເວລາເມືອບ້ານແຕ່ລະເທື່ອເນາະ ກໍຄືເຈີຫຼາຍສິ່ງຫຼາຍຢ່າງທີ່ບໍ່ຄ່ອຍປະທັບໃຈເນາະ, ບໍ່ຄ່ອຍປະທັບໃຈ ໂດນຄົນລາວໃນປະເທດກິນປຽບເນາະພີ່ນ້ອງ. ອັນນີ້ກໍຄືເວົ້າຈາກຄວາມຮູ້ສຶກທີ່ເຄີຍເຈີເນາະພີ່ນ້ອງ, ກໍຄືຕອນນັ້ນກໍຄືນັ່ງລົດຕຸກໆສາມລໍ້ນີ້ແຫຼະເນາະພີ່ນ້ອງ. ເສຍໃຫ້ມັນອີກເນາະ ຄົນລະ 200. ຈິງໆ ນັ່ງໃກ້ໆເອງນະ ບໍ່ໄດ້ໄກນະ ຈາກບ້ານອີ່ຫຍັງກໍ ໄຊສະຫວ່າງຫຍັງນີ້ແຫຼະເນາະ ໂຮງງານຫຍິບຜ້ານະພີ່ນ້ອງ. ມັນຊິໄກໄປຊັ້ນເນາະ ຈາກຕະຫຼາດສະຫວັນໄຊເນາະ ຕອນນັ້ນກັກຕົວໂຄວິດເນາະ ຄິດຂ້ອຍ 200 ເນາະພີ່ນ້ອງ. ບັດຂ້ອຍນັ່ງແຕ່ໄກໆເນາະພີ່ນ້ອງ ຈາກຕະຫຼາດສະຫວັນໄຊນີ້ ເມືອເມືອງອາດສະພັງທອງເນາະພີ່ນ້ອງ. ເຈົ້າວ່າໄກສ່ຳໃດລະ ເມືອງອາດສະພັງທອງເນາະ ຈາກເມືອງອາດສະພັງທອງໄປສະຫວັນນະເຂດກໍ ຫ້ວຍ ຫຼາຍກິໂລເຕີບເນາະ ບໍ່ແມ່ນ 90 ກິໂລພຸ້ນບໍ? ພຽງແຕ່ 200 ບາດເນາະ ໃນຕອນນັ້ນເນາະ ໃນຍຸກໂຄວິດຫັ້ນນະພີ່ນ້ອງ ກໍແພງເຕີບແລ້ວໃນຕອນນັ້ນເນາະ. ແຕ່ຂ້ອຍນັ່ງໃກ້ໆກໍເສຍເທົ່າກັນເນາະ. ອັນນີ້ກໍຄືຄົນລາວນີ້ນະພີ່ນ້ອງ ຖ້າເຮົາແຕ່ງໂຕເປັນຄົນບ້ານນອກໂນ່ນນີ້ນັ້ນ ເຂົ້າໃນເມືອງນະພີ່ນ້ອງ ຂ້ອຍບອກເລີຍວ່າ ເຂົາເອົາປຽບເຈົ້າແນ່ນອນນະພີ່ນ້ອງ ເຂົາເວົ້າເອົາປຽບເຈົ້າໂລດ ເພາະວ່າເຈົ້າບໍ່ຮູ້ອີ່ຫຍັງເດ້ ອີໂນ່ອີເນ່ກໍເຈົ້າບໍ່ຮູ້ ເຂົາເຈົ້າຈະເວົ້າເອົາປຽບເຈົ້າໂລດ ປະມານນີ້. ອັນນີ້ເທົ່າທີ່ເຄີຍເຈີນະ ບໍ່ຮູ້ຄົນອື່ນເຈີຄືຂ້ອຍບໍ່ເນາະ ແຕ່ຂ້ອຍນີ້ຈະສັງເກດນະພີ່ນ້ອງເນາະ ຂ້ອຍເປັນຄົນທີ່ສັງເກດເນາະ ເວລາຄົນໃນເມືອງແຕ່ງໂຕດີໆນີ້ ໂອ້ ບໍລິການນີ້ກໍດີໆເນາະພີ່ນ້ອງ. ແຕ່ເຮົານີ້ແຕ່ງຕົວຊຸໂຊມນີ້ ເວລາໄປຊື້ຂອງຊື້ຂອງນີ້ ໂອ້ໂຫ ແທບຈະບໍ່ສົນໃຈຫັ້ນແຫຼະ ວ່າຈັ່ງຊີ້ຊະເນາະພີ່ນ້ອງ. ທັງໆທີ່ເຮົາກໍບໍ່ໄດ້ໄປຂໍນະ ໄປຊື້ເນາະພີ່ນ້ອງ ແຕ່ວ່າການບໍລິການອີ່ຫຍັງນີ້ ໂອ້ ຄົນລາວເຮົານີ້ ບອກຕົງໆເລີຍເນາະ ຂ້ອຍເຫັນການບໍລິການຢູ່ປະເທດຕ່າງປະເທດ ຈັ່ງຊີ້ຊະເນາະ ປະເທດເພື່ອນບ້ານເນາະ ກໍຄືຢ່າງໄທນີ້ຊະ ເຂົາຍົກຕົວຢ່າງເນາະພີ່ນ້ອງ ເຮົາໄປຮ້ານອາຫົງຮ້ານອາຫານນີ້ ເຂົາເຈົ້າຈະເວົ້າຈາມ່ວນເນາະພີ່ນ້ອງເນາະ ໃຫ້ແບບວ່າໃຫ້ກຽດລູກຄ້າ ໃຫ້ແບບວ່າເວົ້າຈາມ່ວນກັບລູກຄ້າເນາະພີ່ນ້ອງ. ແຕ່ຢູ່ປະເທດລາວເນາະ ກໍຄືຖ້າເຈົ້າແຕ່ງຕົວຊຸໂຊມເນາະ ແຕ່ງຕົວບໍ່ດີຫັ້ນແຫຼະ ກໍຄືແບບວ່າແຕ່ງຕົວຄ້າຍໆກັບຊາວໄຮ່ຊາວນາເນາະພີ່ນ້ອງ ເຂົາກໍດ່າເຈົ້າຊ້ຳເນາະພີ່ນ້ອງ. ປະມານນີ້ເນາະ ເຂົາບໍ່ບໍລິການເນາະ ຫຼືເຂົາບໍ່ດ່າກໍ ເຂົາຈະບໍ່ບໍລິການໃຫ້ເຈົ້າ ເຂົາຈະບໍ່ຕ້ອນຮັບເຈົ້າ ອີ່ຫຍັງປະມານນີ້ ໃຫ້ເຈົ້າຫາເອງເນາະພີ່ນ້ອງ ເຈົ້າຢາກໄດ້ຫຍັງເຈົ້າກໍຫາເອົາເອງ ປະມານນີ້. ແຕ່ຖ້າຄົນລວຍເນາະ ແຕ່ງໂຕດີໆ ບໍ່ວ່າຈະໄປເຕີມນ້ຳມັນເອີຍ ບໍ່ວ່າຈະໄປກິນນຳຮ້ານອາຫານເອີຍ ບໍ່ວ່າ ໂອ້ຍ ໄປທົ່ວທີບເນາະ ເຂົາຈະບໍລິການດີ. ແຕ່ຖ້າເຈົ້າແຕ່ງຕົວບໍ່ດີເນາະ ບໍ່ມີສາຍຄໍຄຳໃຫຍ່ ບໍ່ມີລົດໃຫຍ່ຂີ່ ເຂົາບໍລິການເຈົ້າບໍ່ດີແນ່ນອນເນາະພີ່ນ້ອງ. ແຕ່ຖ້າເຈົ້າໃສ່ຄໍຄຳໃຫຍ່ເນາະ ທໍ່ນິ້ວໂປ້ງ ທໍ່ນິ້ວຊີ້ນີ້ເນາະ ແລ້ວຂີ່ລົດໃຫຍ່ອີກ ແບບນີ້ເຂົາຈະບໍລິການດີ ເຂົາຈະມອງວ່າ ໂອ້ໂຫ ຄົນນີ້ລວຍເນາະພີ່ນ້ອງເນາະ. ມັນເປັນແບບນີ້ຄົນລາວເຮົາເນາະ ນິໄສຄົນລາວ ໂອ້ ເປັນຈັ່ງຊີ້ເນາະ. ບໍ່ເຊື່ອກໍລອງໄປເບິ່ງເນາະພີ່ນ້ອງ ຖ້າແຕ່ງຕົວຊຸໂຊມ ເຂົາຈະບໍ່ຢາກຈະຕ້ອນຮັບເນາະ. ລອງແຕ່ງຕົວແບບຄົນລວຍໆ ເຂົາຈະຍອມຮັບ. ເພາະສະນັ້ນແລ້ວ ກໍບໍ່ແປກທີ່ເຮັດໃຫ້ຄົນລາວເຮົານີ້ນິຍົມໃສ່ຄຳເນາະພີ່ນ້ອງ ໃສ່ໃນຄໍບໍ່ພໍ ໃສ່ໃນແຂນ ໃສ່ໃນນິ້ວມືເນາະພີ່ນ້ອງເນາະ ປະມານນີ້. ນັບຕັ້ງແຕ່ນິ້ວມື ປະຫຼັກແຂນ ຄໍ ບາງຄົນຜູ້ຍິງກໍຕຸ້ມຫູພ້ອມໆ ປາດໂທ້ ເນາະ ຂ້ອຍເຫັນເນາະ ປະມານນີ້ເລີຍເນາະ. ກໍຄືຄົນທີ່ຢູ່ລາວເຮົານີ້ນະ ຖ້າເລີ່ມມີເນາະ ເຂົາຈະເລີ່ມໃສ່ແລ້ວ ໃສ່ທັງຫູ ໃສ່ທັງແຂນ ໃສ່ທັງຄໍ ເຂົາກໍຈະວ່າ ປາດໂທ້ເນາະ ຄົນນີ້ລວຍອີ່ຫຼີ ຫຍັງປະມານນີ້ເນາະ ພີ່ນ້ອງ. ຢູ່ຝັ່ງລາວເນາະ ຢູ່ຝັ່ງໄທນີ້ນ້ອຍນັກທີ່ຈະເຫັນຄົນໃສ່ຄຳເນາະພີ່ນ້ອງ ຮູບປະພັນນະ ບໍ່ຄ່ອຍເຫັນປານໃດເນາະພີ່ນ້ອງ. ຈະເຫັນຢູ່ແຕ່ກໍນ້ອຍເນາະ ແຕ່ຢູ່ລາວນີ້ເກືອບຈະຫຼາຍໆຄົນພຸ້ນແຫຼະເນາະພີ່ນ້ອງເນາະ ກໍເກືອບບໍ່ແມ່ນທຸກຄົນດອກ ກໍຄົນມີກໍຄືໃສ່ທຸກຄົນນັ້ນແຫຼະເນາະ ແຕກຕ່າງແຕ່ວ່າບໍ່ມີຊື່ໆເນາະ. ບາງຄົນກໍຢາກໃສ່ຢູ່ແຕ່ບໍ່ມີ ບາງຄົນຖ້າເຂົາມີເຂົາໃສ່ແນ່ນອນ ຂ້ອຍຟັນທົງເນາະ. ອາດຈະ ຖ້າມີຄົນມີ 100% ອາດຈະໃສ່ໄປແລ້ວ 90% ອີກ 10% ນັ້ນບໍ່ຢາກໂຊເນາະ ຢາກຢູ່ງຽບໆ ປະມານນີ້. ໂອເຄເນາະພີ່ນ້ອງເນາະ ຖ້າມັກຄລິບຂ້ອຍກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈເນາະພີ່ນ້ອງ. ຄລິບໜ້າຊິມີແນວມາເວົ້າກໍຢ່າລືມຕິດຕາມໄວ້ເພື່ອເປັນກຳລັງໃຈແດ່ເດີພີ່ນ້ອງເດີ. ຄລິບນີ້ກໍປະມານນີ້ເນາະພີ່ນ້ອງ ເວົ້າກ່ຽວກັບຄົນລາວເຮົາເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະພີ່ນ້ອງເນາະ. ບາຍບາຍ ຂອບຄຸນ ແລະ ຂອບໃຈທຸກຄົນ. ສະບາຍດີ ສະຫວັດດີ.